ສ່ອງແສງ ສ່ອງແສງ. ສະບາຍດີຕອນເຊົ້າເດີທຸກຄົນເດີ. ກະຊິມີສຽງເພງແດ່ເນາະທຸກຄົນເນາະ ເພາະວ່າກະຊ່ວງບຸນຊ່ວງງານເນາະ ບັງຄັບກັນບໍ່ໄດ້ເນາະ ກະຢູ່ຫັ້ນ. ນີ້ນະ ມາບໍ່ໄດ້ເລີຍມື້ນີ້ ຄັນນອນນີ້. ມັນງາມຄື. ຮຽບຮ້ອຍເນາະ ພັກຜ່ອນ ໄດ້ທໍ່ຫ້ວຍນີ້ໃຫ້ມັນແລ້ວ ແລ້ວກະຊິຖົມດິນງາມໆເນາະ. ແຕ່ວ່າກະງົບປະມານກະບໍ່ທຳມະດາຄືກັນເນາະທຸກຄົນ ທຳມະດາເລີຍກໍເຮັດສ່ຳຊິແລ້ວເນາະ ເຄຍອອກທັງໝົດ. ຄັນວ່າມັນເຕັມໃຫຍ່ເຕັມທີ່ນີ້ໃຫຍ່ກວ່າ ຄັນວ່າໄດ້ເກັບຂາຍນີ້ ປະຕິໂທ ເສຍໂຕຍ. ແສງ ສ່ອງແສງ. ສະບາຍດີຕອນເຊົ້າເດີທຸກຄົນເດີ. ກະຊິມີສຽງເພງແດ່ເນາະທຸກຄົນເນາະ ເພາະວ່າກະຊ່ວງບຸນຊ່ວງງານເນາະ ບັງຄັບກັນບໍ່ໄດ້ເນາະ ກະຢູ່ຮ້ານຂ້າງກັນນີ້ແຫຼະເນາະ. ມື້ນີ້ນີ້ກະຖືວ່າໄດ້ຂາຍເຄື່ອງແຕ່ເຊົ້າເລີຍມື້ນີ້ນີ້ ເພາະວ່າມີລູກຄ້າມາແຕ່ເຊົ້າເລີຍເນາະ. ແລ້ວກະຫຼັງຈາກນັ້ນແລ້ວກະໂຕຍວ່າຊິອອກໄປເອົາເຄື່ອງຢູ່ເຮືອນອີກ. ມື້ນີ້ນີ້ກະເວົ້າແຂ່ງກັບສຽງເພງເນາະທຸກຄົນເນາະ. ມື້ນີ້ນີ້ມີຫຼາຍຢ່າງເລີຍ ເບິ່ງຂີ້ເຫຍື້ອ ຂີ້ເຫຍື້ອນີ້ ຄັນວ່າອັນນັ້ນນີ້ໃສ່ຖົງເດີ ຊິເອົາໄປຖິ້ມຢູ່ນອກ ຂີ້ເຫຍື້ອນະ. ເອີ ອັນບັກຕານເອົາໄປຖິ້ມໃສ? ມີໝ່ອງຖິ້ມບໍ່? ໃສ່ຖົງໄວ້ແລ້ວຊິເອົາຂຶ້ນຫຼັງລົດ ແລ້ວຊິເອົາໄປຖິ້ມເລີຍ. ທຳມະດາໜ້າຈະມີຖົງດຳໃຫຍ່ເນາະ ໄດ້ຖົງດຳໜຶ່ງແລ້ວກໍໄປຖິ້ມ. ອັນນີ້ອຸຄຳກຽມເຮັດໝໍ້ນ້ຳເຝີທຸກຄົນ ກະນ້ຳເຝີເບິດແລ້ວເດີ. ອັນນີ້ເຮັດໃໝ່ເນາະ ນີ້ ຄັກເລີຍ. ໄດ້ກິນຂ່າວດີຫວາ? ຮະ? ໄດ້ຮັບຂ່າວດີ. ເອີ ມີຂ່າວດີ ຈາກຜູ້ໃດກໍ? ຈາກພໍ່ທອງດີເດີ ຢູ່ອາເມລິກາ. ພໍ່ທອງດີທີ່ເພິ່ນນັ້ນຊື້ໂຕະແມ່ນບໍ່? ແມ່ນ. ເອີ ຫຼາຍອັນຢູ່ເພິ່ນນະ ຈັກໂຕະ ຈັກຊື້ຜ້າສະບົງໃຫ້ຄູບາ ອັນຫຼາຍອັນ. ແມ່ນບໍ່? ເພິ່ນຊື້ຫຼາຍເນາະ ມື້ນີ້ນີ້ເພິ່ນກໍເປັນອັນນ່າ ຊ່ວຍເຮົາເນາະ ອູເນາະ ຊ່ວຍໃນການເຮັດຮ້ານ. ເບິ່ງສຽງອຸຄຳຈົນແຫບ. ເຈົ້າ ໄປຫາໝໍ ໝໍບໍ່ຢູ່. ເຈົ້າກໍໄປນຳຂ້ອຍເລີຍ ໄປແວ່ສັກຢາບາດໜຶ່ງກ່ອນ. ເຮັດວຽກເຂົາກໍບໍ່ດຶກ. ຮະ? ເຂົາບໍ່ທັນເຮັດວຽກເຂົາ. ອັນນີ້ຄືອູກໍບໍ່ມີສຽງແລ້ວທຸກຄົນເນາະ ນີ້ ຫຼາຍຄົນກໍໄດ້ເລັ່ງອັນນ່າ ເລັ່ງໆ ທຸກຄົນເນາະ ເລັ່ງຊ່ວຍໆກັນ ເພາະວ່າຮ້ານເຮົາກໍຟ້າວເຮັດ ເພາະວ່າເລີ່ມມີແຂກ ເລີ່ມມີຄົນເຂົ້າມາແລ້ວເນາະທຸກຄົນ ກໍຊິໄດ້ເລີ່ມໆ ຊ່ວຍໆກັນໄປ. ດຽວຈັກໜ້ອຍນີ້ນ້ຳກໍຊິເບິດອີກນີ້ ກໍຊິໄດ້ໄປເອົານ້ຳເອົາຫຍັງເພີ່ມເນາະ. ຄືຊິໄດ້ເອົາລົດໄປລ້າງກ່ອນ ແຕ່ວ່າບໍ່ຮູ້ວ່າເພງຊິຕິດລິຂະສິດບໍ່ ຫຼາຍເບື່ອເລີຍ. ອັນນີ້ມີປີ້ງ ມີອັນນ່າເຝີເນາະທຸກຄົນ. ຫຼັກໆ ເຂົາເຈົ້າກໍຊິກິນເຝີ ເຂົ້າປຽກນີ້ແຫຼະ ແຕ່ວ່າ ແຕ່ຫຼັງໆ ເອີ ຫຼັງໆ ມີຄົນມາຖາມມາເຂົ້າປຸ້ນຢູ່ນີ້. ດຽວມື້ອື່ນໄດ້ເຮັດບໍ່? ມື້ອື່ນເຮັດ ມື້ອື່ນ ເນາະ. ມື້ນີ້ ມື້ອື່ນ ດຽວຊິ ມື້ອື່ນເຮັດແລ້ວຊິໄດ້ໂພສລົງເຟສວ່າ ເອີ ມີເຂົ້າປຸ້ນເດີ ຢ່າວ່ານີ້ເນາະ ອູເນາະ. ເສັ້ນກໍເບິດເລີຍແມ່ນບໍ່? ຍັງຢູ່ ເສັ້ນເຂົ້າປຸ້ນເດ້. ໂອເຄ ຄືໄດ້ເອົາເມືອອີກລະ ມັນຫຼາຍໂພດຫວາ? ບໍ່ຢາກເອົາໄປນີ້ຫຼາຍ ມັນເບິດ. ເອີ ດຽວໂຕ້ຍໄປເອົາເຄື່ອງຢູ່ເຮືອນກ່ອນທຸກຄົນ ໃຫ້ເຂົາເຈົ້າກຽມໆກັນໄປເນາະ. ຂໍຂອບໃຈພໍ່ທອງດີຫຼາຍໆເດີ ທີ່ຊ່ວຍເຫຼືອຮ້ານຂອງເຮົາເນາະ. ແຕ່ທີ່ຂາຍມາກໍຍັງບໍ່ທັນໄດ້ຄ່າເຊົ່າຮ້ານເດີທຸກຄົນ 5 ລ້ານພຸ້ນນະ ຄ່າເຊົ່ານີ້ນະ ຄ່າເຊົ່າສະຖານທີ່ນີ້ນະທຸກຄົນ. ຍັງມີຄ່າໂຕະ ຄ່າຕັ່ງ ຄ່າຫຍັງອີກ ໂອ້ ຫຼາຍແນວຢູ່ເນາະທຸກຄົນ. ກໍເລີຍວ່າຟ້າວໆເລັ່ງເນາະ ເລັ່ງຂາຍເຄື່ອງ ມີແຂກມາກໍຮີບເລັ່ງເນາະ. ດຽວໂຕ້ຍຊິໄປເອົາເຄື່ອງຢູ່ເຮືອນກ່ອນ ໄດ້ແລ່ນເຂົ້າແລ່ນອອກຊ່ວຍກັນກໍໄປທຸກຄົນ. ນີ້ມາເອົາຊີ້ນໝູ ມາເອົາພັດລົມ ມາເອົາຂີງ. ໂອ້ ຍັງເຫຼືອເສັ້ນເຝີ ຍັງເຫຼືອເສັ້ນເຝີຢູ່ບ້ານນັ້ນນະ ບ້ານຕິກ. ແລ້ວກະມີຫຍັງອີກວະ ທິດຊູ ມີໄມ້ທູເນາະ ຫຼືວ່າຕະກຽບເນາະ. ມາເອົາຮຽບຮ້ອຍແລ້ວ ຕອນນີ້ນີ້ກໍກັບເຂົ້າໄປຄືນ. ນີ້ແຫຼະທຸກຄົນ ຄັນວ່າໄດ້ຢູ່ແລ້ວມັນກໍໄດ້ວຽກ ໄດ້ໄປນັ້ນໄດ້ມານີ້ ເມື່ອຍແດ່ກໍຄືວ່າໂອເຄເດ້ ດີກວ່ານອນຈຸກໄຮ້ສາລະຢູ່ຫັ້ນຄົນດຽວເນາະ. ກໍບໍ່ໄຮ້ສາລະເກີນໄປເນາະ ຄັນມີແຂກ ຄັນມີຄົນມາຝາກເຄື່ອງ. ແຕ່ກໍດຽວຕ້ອງໃຫ້ຄົນພື້ນທີ່ເຂົາເຈົ້າເປັນຄົນທີ່ແບບວ່າຮັບບໍລິການດີກວ່າເນາະ. ໂຕທີ່ໃຊ້ແຜນນີ້ແຫຼະ ທີ່ຈະໄປເຮັດຢູ່ພຸ້ນເນາະ. ອັນໃດກໍຢາກເຮັດ ອັນໃດກໍຢາກເຮັດ ຈັບປາຫຼາຍມືໂພດອີ່ຫຼີ. ຄົນອື່ນເຮັດເຂົາເຈົ້າກໍຄືວ່າມີເງິນມີຄຳເນາະ ເຂົາຄືລວຍໄວດີແທ້ວະ. ວ່າຕົວເອງວ່າຊັ້ນ ສູ້ທຸກທາງດຽວນີ້ ທຸກທາງອີ່ຫຼີ. ຕອນນີ້ນີ້ກະເພິ່ນໂອນເງິນມາຊ່ວຍ ແລ້ວກະພໍໄດ້ຄ່າເຊົ່າເນາະ ບວກກັບເງິນເກົ່າທີ່ໄດ້ມາ ຍັງເຫຼືອຄ່າເຄື່ອງ. ບາດນີ້ຫາເງິນຄ່າເຄື່ອງ ຫາເງິນຄ່າເຄື່ອງຄືນໃຫ້ມັນໄດ້. ບໍ່ຮູ້ວ່າແລ້ວມານີ້ຊິພໍໄດ້ປັນເງິນກັນບໍ່ ກໍບໍ່ຮູ້ຄືກັນ. ເຕັມທີ່ລະເນາະ. ດຽວໄປເອົາອັນນັ້ນກ່ອນ ໄປເອົາຫຍັງວະ ເສັ້ນເຝີ. ນີ້ນະ ມາບໍ່ໄດ້ເລີຍມື້ນີ້ ຄັນນອນນີ້. ມັນເຫ່ຍຄື ເຫ່ຍໃສ່ໂສ້ງ. ພໍດີມາໄດ້ກິນອັນນີ້ເລີຍ. ແມ່ເຝົ້າຮ້ານຢູ່ຊຽງໝີ່ໂທມາ. ຫື? ເຈົ້າໂທມາ ເຝົ້າຮ້ານຊຽງໝີ່ໂທມາ ເຮັດແນວໃດ ອູ້ເອີຍ ຂ້ອຍລະຄິດຮອດເຈົ້າຊິຕາຍແລ້ວເຕີ ວ່າ. ດີລະ. ໄປ ສັກຢາຫວາ? ໄປສັກບໍ່ໄດ້ຫວາ? ສັກຢາ ຂ້ອຍຊິໄປລ້າງລົດ. ສັກ ນາງເຝົ້າສັກ ລ້າງລົດນຳກັນແລ້ວຈຶ່ງມາ. ສັກກົ້ນບໍ່ໄດ້ຫວາ? ສັກກົ້ນຫັ້ນຕົວະ ເຈົ້າຊິສັກໃຫ້ໃສຊັ້ນ? ສັກໃສ່ແຂນດີໄວກວ່າຫວາ? ແລ້ວແຕ່ເຂົາແລ້ວເນາະ. ເຂົາສັກໃຫ້ ກໍເລີຍເສຍໄປໃສ່ຕະຫຼອດກໍ ນາງກິນສອງສາມມື້ໃຫ້ມັນດີ. ສັກອັນໃດກໍ ໃສ່ນ້ຳແຂງ. ບໍ່ມັກ ບໍ່ເຂົ້າໃຈສັກກົ້ນ. ປົກກະຕິມັນໄຂ້ອັນປວດ ອັນນີ້ເຂົາມັກໃສ່ຢານະ ເຂົາບໍ່ຄ່ອຍສັກກົ້ນນະ ວ່າມັນອັນເປັນຢາໃສ່ອັນດີຄໍດີອັນນັ້ນເດ້. ເອົາຕິກກິນລະ. ມີແຮງຢູ່. ສຸດທ້າຍກໍໄດ້ມາຄລີນິກທຸກຄົນ. ຕຽງອູ່ບໍ່ດີຈັກເທື່ອ ປູດຢູ່ ໂປຢູ່ ແມ່ນບໍ່? ແມ່ນບໍ່ຄຳ? ກິນຢາແນວໃດກໍບໍ່ລົງຄຳນະ. ເມື່ອຍ ເປັນໄຂ້ຕະຫຼອດເລີຍ ໄຂ້ສ່ຳເຫື່ອນະ. ບາງເທື່ອເຢັນໆ ແລ້ວກໍໄປມີໄຂ້ອ່ອນໆ ກາງຄືນມາໄດ້ເຈັບຄໍ ຫາຍໃຈບໍ່ໄດ້ຈັກເທື່ອ. ອາຈານນີ້ ອາຈານອັນນີ້ໄປອີຕົນ ອີຕົນລະ ສຸກສະຫວັດ. ເປັນຫຍັງ? ເມຍລາວຕາຍ. ຮາໂຫຼ ຂ້ອຍກໍອີຕົນເຈົ້າຄືກັນ. ໄດ້ມາແລ້ວທຸກຄົນເນາະ ໄດ້ມາຄລີນິກເນາະ ເພາະວ່າປວດ ເຈັບຄໍຕະຫຼອດເລີຍ. ມາຖ້າໝໍຢູ່ນີ້ ດຽວເພິ່ນມາເປີດໃຫ້. ຮຽບຮ້ອຍເນາະ ພັກຜ່ອນກ່ອນ ເອົາຄຳມາພັກຜ່ອນເນາະທຸກຄົນເນາະ. ກະຖືວ່າໄດ້ສັກຢາສາມເຂັມ ໄປຫາໝໍ ມັນເປັນອະວິດານ ກິນຢາກໍບໍ່ລົງ ກໍເລີຍພາອູໄປສັກຢາ. ດຽວມື້ແລງນີ້ປະມານ 6 ໂມງນີ້ ໝໍນັດສັກຢາອີກ ແລ້ວກໍມື້ອື່ນເຊົ້າສັກຢາອີກ ລວມທັງໝົດສາມເຂັມເນາະ ກໍໜ້າຈະລົງ. ກະພາໄປສັກຢາໄວ້ກ່ອນເນາະ ເພື່ອແບບກັນເທື່ອໜ້າມັນຊິບໍ່ມີບັນຫາເນາະ. ເບິ່ງຂ້າງໜ້າເຂົາເຈົ້າເຮັດອັນນ່າ ກຳແພງລະ ບໍ່ສຸນ ເຫັນອັນນ່າ ເປົ້າໝາຍ ເຮົາມາເລາະເກັບກັນນະ ມະຂາມໄດ້ກິນ ມັນມີໜ່ວຍສຸກແລ້ວກໍ ໄດ້ກິນໜ່ວຍສຸກຢູ່ອະເມື່ອກີ້. ເປົ້າໝາຍລາວຄືໄດ້ໜ່ວຍເຮີມຊັ້ນ. ນີ້ລະ ເກັບໝາກອ່ອນນີ້ໄປກິນຄືຊິແຊບ. ຄັນວ່າມີໝາກອ່ອນຫຼາຍໄປເຮັດແຈ່ວກິນສົ້ມໆ ຄັກໆ. ດຽວແມ່ຈັນມາຊິພາທຸກຄົນໄປເບິ່ງຫຼັງສວນໜ້ອຍໜຶ່ງເນາະ. ດຽວຕົວຊິຊອກມະຂາມສຸກຢູ່ນີ້. ກຽດຢິບດອກ. ໂອ້ຍ ກໍ່ໄປກໍ່ໄປແລ້ວຈຶ່ງສັບນຳຫຼັງຫວາ. ກໍພະຍາຍາມສັບກັນເນາະ ສັບໃສ່ກ້ອນດຽວກັນນະ. ເຮັດໄປແລ້ວປັບໄປນຳເອົາແມ່ນບໍ່? ໃສ່ປູນຫ້ອງໃສ່ພໍດີແລ້ວກໍ ແລ້ວໃສ່ຈັກທໍ່ນີ້? ຫື? ບໍ່ໄດ້ຖາມ ຈັກທໍ່ ບໍ່ຖາມກໍ ເຂົາບໍ່ໝາຍເຮັດຢູ່ໃນພຸ້ນຊິວ່າ ລາວຄືມາເມື່ອກີ້ ລາວໄປໃສ? ໄປກິນເກຍມາ ໄປໃສມາ. ເອົາ ຄືເຮັດຄົນດຽວຊະມື້ນີ້? ໂອ້ ເຂົາຕ່າງຫາກ ຂ້ອຍຕ່າງຫາກ ຂ້ອຍແຕ່ອັນນີ້ນະ ປາກທໍ່ ແລ້ວເຂົາຍັງເລືອກ. ໂອ້ ຈະຮັບແຕ່ເຮັດອັນນີ້ ຄົນລະວຽກກັນຫວາ? ໂອ້ ຮັບຄົນລະອັນເນາະ ຮັບຄົນດຽວເລີຍອັນນີ້. ອັນນີ້ເຮັດອັນນ່າ ມື້ນີ້ກໍແລ້ວເລີຍລະຕິ? ຮະ? ເທພື້ນຫັ້ນນະ ພື້ນ ກັນນ້ຳຕົກ. ປັດໆໆ ແລ້ວກໍໄດ້ເທດີໆເນາະ. ພໍຢູ່ຫວາ? ໝົດລະ. ໂຕໄປເລາະໃສ? ກໍນຳຫຼິ້ນນຳນ້ອງໄອ້ວ່ານະ ເພິ່ນບໍ່ຢາກກິນນ້ຳ. ມື້ແລງລະເຮົາໄປຫຼິ້ນບຸນລະ ກັບມາລະຈັບນົມລະນອນເລີຍເນາະ. ນ້ຳບໍ່ຮອດເດ້ຫັ້ນ. ໂອ້ຍ ເຮັດຊັ້ນເຮັດ ລຸກຂຶ້ນແມ່ ລຸກຂຶ້ນກິນແມ່ລູກ. ເອີ ເອົາກິນບາດນີ້ນະ ກິນ. ເພິ່ນຊິກິນຄືນົມນີ້ ບໍ່ຄືກໍ. ເອົາກິນ. ໄປເລາະເບິ່ງ ໂອ້ຍເນາະ ເລາະເບິ່ງ ຄັນຊິໄປຫຼັງບ້ານກໍປານບໍ່ວ່າເນາະ ຄັນໄດ້ຕັດຫຍ້າ ມີເວລາຊິຕັດຫຍ້າກ່ອນ ຄັນບໍ່ແມ່ນໄວ້ແລ້ວບຸນພຸ້ນ. ໂຕະຫີນເຮົາກໍບໍ່ໄດ້ເຮັດຕໍ່ເລີຍທຸກຄົນ ໄດ້ຢຸດສະຫງັກເລີຍ ຫຼັງຈາກທີ່ໂຕໄດ້ໄປເຮັດຢູ່ນັ້ນຢູ່ພຸ້ນ. ດຽວຊິໄປລົມກັນກ່ອນທຸກຄົນເນາະ ເລື່ອງຂົນສົ່ງນີ້ ຊິໃຫ້ອ້າຍອັນຢູ່ພຸ້ນແຫຼະ ລາວເຮັດໃຫ້ ແລ້ວກໍແບ່ງປັນຜົນກັນເອົາ. ຕອນນີ້ນີ້ກໍໄດ້ຢຸດສະຫງັກເນາະທຸກຄົນເນາະ. ອັນນີ້ນີ້ກໍຈ້າງເຂົາເຈົ້າມາເຮັດທຸກຄົນ ເຫັນບໍ່? ປີນີ້ນີ້ຢາກເຮັດຫ້ວຍນີ້ໃຫ້ມັນແລ້ວ ໃສ່ທໍ່ຫ້ວຍນີ້ໃຫ້ມັນແລ້ວ ແລ້ວກໍຊິຖົມດິນງາມໆເນາະ. ແຕ່ວ່າກະງົບປະມານກະບໍ່ທຳມະດາຄືກັນເນາະທຸກຄົນ ບໍ່ທຳມະດາເລີຍກໍ ເຮັດຊົ່ວຊິແລ້ວເນາະ. ເຄຍອອກທັງໝົດ ຈູດໄມ້ມະລອງຮອງແຂ້ງນີ້ ຈູດອອກແລ້ວກະເຄຍອອກ ເຄຍອອກ ກະເຕີບໜຶ່ງຢູ່ທຸກຄົນ ຊິໄດ້ເຮັດ ຊິໝົດເງິນນີ້ຫຼາຍເຕີບຢູ່ ເຮັດກະຊິຮອດປາກພີ້ແຫຼະ ໄກ່ກະແຜ່ອອກ ແຜ່ອອກດຽວນີ້. ເຮັດນີ້ ຄັນວ່າເຮັດນີ້ ຊິເຮັດຮອດປາກພີ້ແຫຼະ ຊິເຮັດຮອດບ່ອນຂົວພີ້ແຫຼະ ປັບລະດັບນີ້ເນາະ ປັບລະດັບໂຕນີ້ ກໍ່ໂຕນີ້ ຈົນຈຳພຸ້ນ ໂດຍ ຈົນຈຳພີ້ແຫຼະ ປີນີ້ເນາະ ກໍ່ແຕ່ນີ້ພີ້ ກໍ່ແຕ່ນີ້ພີ້ຈົນຈຳພຸ້ນ ໃສ່ທໍ່ຮອດນີ້ແລ້ວກະຖົມ ທາງນີ້ກະຢ່າມັນ ທາງນີ້ນີ້ກະຊິກໍ່ດິນນາ ຊິກໍ່ດິນບລັອກເປັນສີ່ຫຼ່ຽມໄປເອົາ ແລ້ວກະຊິຖົມທາງຂ້າງນີ້ ທາງເທິງບໍ່ປິດເລີຍເນາະ ທາງເທິງນີ້ມັນກະ ເຮົາບໍ່ຕ້ອງໄດ້ປັບເດ້ເນາະ ເຮົາປັບແຕ່ແຖວນີ້ ປັບແຕ່ແຖວນີ້ໃຫ້ມັນເຕັມນີ້ ແລ້ວກະຊິເຮັດຫົນທາງເຂົ້າມານີ້. ດິນໂຕນີ້ເຂົາເຈົ້າເລີ່ມຢາກຂາຍແລ້ວເດ້ນີ້ ເຂົາເຈົ້າສະເໜີລາຄາມາລະ ແພງບໍ່ແພງນີ້ ມີເງິນກໍບໍ່ຢາກເອົາດອກ ແພງປານນີ້ ເອົາມາກໍບໍ່ໄດ້ຫາເງິນໄດ້ດອກ. ໃຫ້ເບິ່ງໂຕະຫີນເຮົາຊ່ວງນີ້ ຢຸດສະຫງັກເລີຍ. ຕົ້ນຕານມີນາກໍໄປຂາຍເຄື່ອງບຸນກິນຈຽງແດ່ ໂຕ້ຍກໍໄປຊຽງມີແດ່ ແຕ່ກໍຍັງດີທີ່ເຂົາເຈົ້າໂບກມີຫຍັງແລ້ວເບິດລະ ທັງເບິດແລ້ວສາມຊຸດເນາະ. ແລ້ວບຸນກິນຈຽງນີ້ກໍຊິມາເລີ່ມ ຊິເລີ່ມເຮັດຫຼາຍແນວຢູ່. ເຕົາໂລ້ມີຫຍັງເຮົາກໍມີ ມີເຕົາໂລ້ມີຫຍັງຄົບເຊັດເນາະ. ຊິເລີ່ມເຮັດຫຼາຍແນວຢູ່ ເພາະວ່າຢູ່ດຽວນີ້ກະ ອັນນີ້ກໍໄດ້ຢຸດເນາະ. ໂຕະມີສາມຊຸດດຽວນີ້ນີ້ ໂຕະມີສາມຊຸດ ທັງໂຕະທັງຕັ່ງ ພໍດີສາມຊຸດເລີຍ. ພໍດີໄດ້ ຄັນວ່າແລ້ວໝົດທຸກຢ່າງກໍຄືຊິໄດ້ເລາະຂາຍເນາະ. ໂຕະຕັ່ງນີ້ກໍໄດ້ ແຕ່ທີ່ຈິງສີດສະເປແລ້ວໄປເລາະຂາຍກໍໄດ້ຂາຍຄືກັນກວ່ານີ້ ແຕ່ວ່າເຮົາຄືຊິບໍ່ໄດ້ເຮັດເທື່ອດອກ ມັນຍັງຫຼາຍວຽກໂພດທຸກຄົນເດ້. ໂຕນີ້ນີ້ຈັກຊິປິ່ນຊ້າຍຈັກຊິປິ່ນຂວາເນາະ ແຕ່ບໍ່ໄດ້ໄປເບິ່ງຂ້າງຫຼັງເລີຍ. ດຽວຊິໄປເລາະເບິ່ງຂ້າງຫຼັງໜ້ອຍໜຶ່ງ. ໂອ້ ເປັນມຶນໆຫົວ ເປັນຢາກນອນໃນດຽວນີ້ນີ້ກໍໄດ້. ຂາຍເຄື່ອງໃຫ້ຖ້າແມ່ຈັນ ເພາະວ່າແມ່ຈັນພາໂອໂຕ້ໄປຍ່າງຫຼິ້ນ ໂວຍວາຍ ໂອໂຕ້ກໍໄດ້. ຄັນບໍ່ໄດ້ຍ່າງຫຼິ້ນແລ້ວກໍໂວຍວາຍ ຢາກໄປເລາະ ຢາກໄປຫຼິ້ນ. ເພິ່ນກໍໄດ້ນັ່ງເຝົ້າຖ້າ ນີ້ແຫຼະທຸກຄົນ ກະດີກວ່າໄປຢູ່ພຸ້ນເນາະ ດີກວ່າອີ່ຫຼີ. ກະຄັນວ່າໂຕຍແບບວ່າປ່ອຍນະ ຂົນສົ່ງຊຽງມີອອກໄດ້ນີ້ລະແມ່ນ ບໍ່ແມ່ນປ່ອຍດອກ ໃຫ້ເຂົາເຈົ້າເຮັດໃຫ້ໄດ້ນີ້ລະແມ່ນໂຕຍຊິບໍ່ເຮັດຫຍັງເທື່ອປານນີ້. ຂາຍເຄື່ອງ ເຮັດໂຕະ ມີຂົນສົ່ງ ຫາເງິນ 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 ເກັບເງິນ ໃຊ້ໜີ້ ແລ້ວກໍເກັບເງິນ ເກັບເງິນ ເກັບເງິນ ໄດ້ເງິນກ້ອນພຸ້ນແຫຼະ ຈັ່ງຊິໄດ້ເລີ່ມເຮັດເນາະ. ໂຕຍຢາກເຮັດປ້ຳນ້ຳມັນຢູ່ ຢາກເຮັດປ້ຳນ້ຳມັນຢູ່ດິນຫັ້ນ ເພາະວ່າມັນບໍ່ມີງົບເນາະທຸກຄົນ. ປາໂທ້ ໝາກອັນນີ້ ມັນຈົນແກ່ແລ້ວອະ ພຸ້ນນະ ມັນຄືເປັນດຳໆລະ. ແມ່ຈັນກໍບໍ່ເອົາໄປກິນ ແຕ່ວ່າມົດນີ້ມັກມາຈັບມັນນີ້ ແຕ່ກໍພໍດີກິນຢູ່ນີ້ ຄັນໄປກິນ. ແພງເດີໝາກອັນນີ້ເດີ ລາຄາກໍເປັນທຳມະດາເນາະ. ສວນໝາກນາວເຮົາ ໂອ້ ທຸກຄົນເອີຍ ນີ້ແຫຼະ ແລ້ວກໍຊິເຮັດສວນໝາກນາວພ້ອມເນາະ ລືມເວົ້າຢູ່ໃນແຜນ ເຮັດສວນໝາກນາວໃຫ້ມັນແລ້ວ ໃຫ້ໝາກນຳມັນອອກມາໃໝ່. ບໍ່ໄດ້ປູກວ່າທຸກຄົນ ມັນໜ້າຈະແບບວ່າແກ່ນມັນຫຼົ່ນເນາະ ແກ່ນມັນຫຼົ່ນແລ້ວມັນອອກ. ນີ້ລອງເປີດອັນນະ ລະບົບນ້ຳເຮົາກ່ອນ ບໍ່ຮູ້ວ່ານ້ຳມັນມີຫຼາຍສ່ຳໃດລະ. ນ້ຳມັນກໍຢາກຮົ່ວນະນີ້ນະ ບໍ່ເຕັມຈັກເທື່ອພຸ້ນນະ ສ່ຳເກົ່າຕະຫຼອດ. ຮູ້ເລີຍວ່າມັນຢາກຮົ່ວ. ສວນໂຕໂຍຍ ດອກອັນນັ້ນບານເໝິດ. ຈັກຊິເຮັດຈັ່ງໃດຮູ້ເນາະ. ຕົ້ນມະຂາມກໍເລີ່ມອອກແລ້ວເດ້ນີ້. ພຸ້ນ ແຕກຢູ່ພຸ້ນອີກ. ໂອ້ ແຕກຢູ່ຂ້າງຫຼັງພຸ້ນອີກ. ບໍ່ທຳມະດາ ມັນມາໃໝ່ອີກແລ້ວນີ້ ຄືມີໝ່ອງແຕກໃໝ່ອີກລະ. ແປງບໍ່ຈັກກີ່ຮອບແລ້ວກໍຍັງຄືເກົ່າຢູ່. ພໍໄດ້ເປີດແລ້ວກໍໄດ້ເບິ່ງນີ້ລະແມ່ນ ບ່ອນຕຳໜິບັກຫຼາຍໆນະ. ຄັນດູແລໝາກນາວນີ້ໄດ້ນີ້ ປະຕິໂທ ສ່ຳຊິໄດ້ເງິນເບິ່ງທຸກຄົນ. ໝາກມັນນະ ມັນຕາຮິຕິ ແຕ່ວ່າມັນນັ້ນນະ ຄັນວ່າມັນເຕັມໃຫຍ່ເຕັມທີ່ນີ້ໃຫຍ່ກວ່າ ຄັນວ່າໄດ້ເກັບຂາຍນີ້ ປະຕິໂທ ເສຍໂຕຍ ເສຍສວນໝາກນາວ. ເປັນຫຍັງອັນນີ້ ຄືວ່າພິລຶກພິໂລແທ້. ໜ້າຈະຕັດຫຍ້າແລ້ວຖືກມັນນີ້. ເອົາ ຢ່າມັນກ່ອນ. ໂອ້ ມີຮູອັນນີ້. ບໍ່ພໍອີກ ໃຫຍ່ບໍ່ພໍ. ມັນມີອັນນັ້ນນະທຸກຄົນ ແບບວ່າເຮົາເຈາະຮູແລ້ວເຮົາອັນນ່າ ຊີແບບປູກໃສ່ຕັບຕົ້ນອັນນັ້ນຫັ້ນນະ ມັນເລີຍແບບກາຍເປັນຮູໃຫຍ່. ຢ່າມັນກ່ອນ ມີອີກຮູໜຶ່ງຢູ່ຫັ້ນ. ປຶບ ພຸ້ນນະ ແມ່ນພິເລີອັນນີ້. ອັນນີ້ຕັດຫຍ້າຖືກ ອັນນີ້ນີ້. ບໍ່ແມ່ນມີຄົນມາຕັດອີກບໍ່? ມັນຄືເປັນຮອຍພິລຶກແທ້. ແຕ່ອັນນີ້ນີ້ເອົາສາຍດຳມາຄຽນກໍໄດ້ແລ້ວນີ້ ໂຕນີ້. ແຕ່ຄັນມີຫຍັງມາປົກນີ້ກະ ມັນກະຊິໄດ້ນ້ຳໃຫ້ກັບຕົ້ນໝາກນາວຕົ້ນນີ້. ເລື່ອງວຸ້ນໆ. ອັນນີ້ກະຕັດຫຍ້າຖືກມັນນີ້ ປົງມາໃໝ່ນີ້. ຂອງໄວລຸ້ນເຮັດສວນ. ໄດ້ມາຢາມ ບໍ່ໄດ້ມາເບິ່ງມັນເລີຍ. ມາແລ້ວກໍໄດ້ເປີດໃສ່ມັນ. ດຽວແລ້ວບຸນນີ້ແຫຼະທຸກຄົນ ໂຕຊິຕັດຫຍ້າທັງໝົດນີ້. ໜໍ່ໝາກນາວເລີ່ມອອກລະ ມັນເລີ່ມໄດ້ເຫັນຜົນມັນແລ້ວນີ້ ເຫັນບໍ່? ທຸກຕົ້ນອອກເບິດນີ້ລະແມ່ນປາດທີໂທ້ ຄັນໄດ້ເກັບຂາຍນີ້ລະແມ່ນສຸດຄັກ ໝາກນາວລາຄາບັກດີໆໜຶ່ງ. ໂອ້ ໝາກນາວເລີ່ມໃຫຍ່ເດ້ທຸກຄົນ ໝາກນາວເລີ່ມອອກໝາກຫຼາຍເວີຍ. ຕົ້ນນີ້ອອກບັກຫຼາຍໆທຸກຄົນ. ເປັນຍ້ອນຫຍັງຕົ້ນນີ້ມັນຄືອອກວະ ຕົ້ນອື່ນຄືບໍ່ອອກ? ຕົ້ນນີ້ມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໜ່ວຍ 12 ໜ່ວຍພຸ້ນນະ. ຕົ້ນນີ້ນະ ຕົ້ນນີ້ກໍມີໜ່ວຍໜຶ່ງ. ຄັນອອກຈົນເໝິດນີ້ລະແມ່ນ ໂອ້ ຊິໄດ້ບົວລະບັດຮັກສາມັນແຫຼະທຸກຄົນ. ເບິ່ງຕົ້ນນີ້ກໍຫຼາຍຄືກັນນີ້ ໝາກນາວຕົ້ນນີ້ ຈັກໜ່ວຍນີ້ ໜຶ່ງໜ່ວຍ ສອງໜ່ວຍ ສາມໜ່ວຍ. ມີຕົ້ນໝາກຫຸ່ງ ຕົ້ນໝາກນາວ ຫຍັງຄົບເຊັດເນາະທຸກຄົນເນາະ. ດຽວວ່າງມື້ໃດໂຕຊິມາຕັດຫຍ້າທັງໝົດ ມາຕັດຫຍ້າອອກໃຫ້ໝົດເລີຍ. ເບິ່ງຕົ້ນນີ້ນີ້ ງາມລະລາ ແຕ່ບໍ່ອອກໝາກ ງາມຕະຫຼອດ. ໂອ້ ມີຮູຕົວໜູຢູ່ໃນນີ້ອີກ ຕົວໜູມັນຢູ່ເດ້ນີ້ ເຫັນບໍ່ທຸກຄົນ? ແຕ່ກີ້ບໍ່ໄດ້ມີເດ້ຕົວໜູ ຮູຕົວໜູນີ້ ມັນໜ້າຈະມາຊອກກິນມັນແຖວນີ້. ຕົ້ນນີ້ນີ້ງາມລະລາ ງາມແຕ່ດົນແຕ່ນານ ປູກຢູ່ນີ້ແລ້ວວ່າ ຫຼັງໆນີ້ກໍບໍ່ຄ່ອຍງາມລະລາ ແຕ່ບໍ່ມີໝາກເນາະ. ຊິໄດ້ມາບົວລະບັດຮັກສາໃສ່ຝຸ່ນມັນດີໆ ຫຼັກໆກໍຊິໄດ້ຕັດຫຍ້າໃຫ້ມັນນັ້ນແຫຼະ. ແກ່ນໝາກບວບມີຫຍັງພວກນີ້ນີ້ກະ ປີນີ້ນີ້ບໍ່ໄດ້ປູກເລີຍເນາະ. ໜ້າຈະພໍ່ຈ່ອຍສີດຢາແຖວນັ້ນມັນຕາຍຫັ້ນນະ. ຄິດວ່າໜ້າຈະແມ່ນພໍ່ຈ່ອຍມາສີດຢາເດ້ ເຫັນນະ ສີດຢາອ້ອມຮົ້ວເລີຍ ບໍ່ໃຫ້ຫຍ້າຕາຍນີ້. ໜ້າຈະຊ່ວງພໍ່ຈ່ອຍມາມື້ກີ້ລະ ພໍ່ຈ່ອຍຕັດລະສີດນີ້ນະ. ເບິ່ງນີ້ ເຫັນບໍ່? ຍັງວ່າເປັນຮອຍຕັດຫຍ້າ ໜ້າຈະແມ່ນພໍ່ຈ່ອຍຕັດຕອນໂຕບໍ່ຢູ່. ນີ້ມີຕົ້ນໝາກແຂ້ງພ້ອມ. ດຽວຊິໄປປິດນ້ຳລະ. ປາດຸກກະຊິໄດ້ ບາດແລ້ວຊິໄດ້ຊວນເຂົາເຈົ້າມາກິນກ່ອນ. ອອກໝົດໜອງນີ້ ອອກໝົດບໍ່ນີ້ລະ ຊິເອົາປານິນມາລ້ຽງ ຊິເອົາປານິນມາລ້ຽງທັງໝົດເລີຍ. ບາດນີ້ໂຕຊິບໍ່ເຮັດຫຍັງຫຼາຍລະ ບໍ່ໃຫ້ມັນເປັນພາລະໂຕເອງ ໃຫ້ມັນໄດ້ຢູ່ບ້ານຢູ່ເຮືອນ ຢາກອອກໄປໃສໃຫ້ມັນໄດ້ໄປ. ຢາກລວຍກໍຢາກຢູ່ ແຕ່ວ່າຂໍທ້ອນເງິນກ່ອນເນາະ ຂໍເກັບເງິນທ້ອນເງິນກ່ອນ. ຢູ່ກັບສິ່ງທີ່ມີນີ້ກະໂອເຄລະ ກໍຮູ້ສຶກວ່າມີຄວາມສຸກລະຫັ້ນນະ ບໍ່ຕ້ອງໄດ້ໄປດີ້ນລົນຫຍັງຫຼາຍ. ດີ້ນລົນຫຼາຍໆ ແລ້ວກະເປັນການຈັບປາຫຼາຍມື ເອົາໄປເອົາມາຈັບທາງໃດກໍຊິບໍ່ໄດ້ ຍ້ອນຕັນຫາ ຕັນຫາຫຼາຍໂພດ. ເບິ່ງນ້ຳທີ່ອອກມາບໍ່ແມ່ນນ້ອຍໆເດ້ທຸກຄົນ ເບິ່ງ ເຫັນບໍ່? ນ້ຳເລີ່ມໝົດແລ້ວນີ້ ດຽວໄປປິດນ້ຳກ່ອນ. ຄັນເຮົາເຮັດເປັນໂຮງເປັນຫຍັງໃຫ້ມັນນີ້ ໂອ້ ຄັກຂະໜາດແຫຼະ. ໝົດ ຊິເບິດລະ ມັນຊິໝົດນະ ມັນກໍບໍ່ຄ່ອຍອອກປານໃດ. ປິດສະວິກລະ ບາງທີນີ້ ແຕ່ວ່າກໍພາລະແຫຼະ ຄັນເຮັດນະ. ທີ່ຈິງກໍຢາກເດ້ ແຕ່ວ່າຢ້ານແບບ ຢ້ານເປັນພາລະໃຫຍ່. ເຫັນເຂົາເຈົ້າລ້ຽງໝູແລ້ວເຂົາໄດ້ສັງກະສີໂຕມີບັກຫຼາຍ ເຮັດຄອກໝູ ຄອກໝູພັນ ເຮັດແລ້ວລະເປືອງຫົວອາຫານ ແຖມບໍ່ມີຄົນມາຊື້ອີກ ເວນຕາຍໃຫ້ກັນກ່ອນເນາະ ແທ້ເດ້ ນີ້ນະ. ເຫັນວ່ານ້ຳທີ່ມັນໄດ້ກິນ ບໍ່ແມ່ນໄດ້ໜ້ອຍໆເດ້ນີ້ ຖືວ່າໂອເຄເດ້ ແຕ່ລະຕົ້ນນະ ຄັນເຮົາເຮັດດີໆນະ ດີໄດ້ເຮັດເປັນຂຸມແບບນີ້ເບິດທຸກຕົ້ນ. ອັນນີ້ເປັນຂຸມຍ້ອນຫຍັງຮູ້ບໍ່? ໄກ່ມັນມາເຂ່ຍນີ້ນີ້ ນີ້ຄັນວ່າຕົ້ນໃດທີ່ວ່າເປັນຂຸມມັນກະຊຶມແບບນີ້ເຂົ້າໄປ ຊຶມແບບນີ້ລົງໄປ ຄືແບບຊິບໍ່ໄດ້ນ້ຳຫຼາຍ ແຕ່ວ່າແຕ່ລະຕົ້ນນີ້ໄດ້ນ້ຳຫຼາຍດີກວ່າ ໄດ້ນ້ຳບັກດີໆ ແຕ່ລະຕົ້ນກະສະດວກຄືກັນເນາະ ເປີດສະວິກໄປດຽວໄດ້ຫົດນ້ຳທົ່ວສວນ. ຄັນວ່າເຮັດໂຄງການລ້ຽງໝູຢູ່ນີ້ ລ້ຽງຕາມຮ່ອງຫັ້ນນະ ຕາມຫວ່າງຕົ້ນໝາກນາວນີ້ ໄປຈົນສຸດພຸ້ນ. ປາດໂທ້ ໂຕຄິດບໍ່ເຖິງເລີຍວ່າຊິ ວຽກສ່ຳໃດ. ບ່າວທອງວ່າ ລາວວ່າລ້ຽງແມ່ຕົວໝູນະໄດ້ເງິນດີກໍ ລາວວ່າ. ບ່າວທອງກໍເປັນອັນນ່າ ເປັນນ້ອງຂອງແມ່ຈັນເນາະທຸກຄົນເນາະ. ເພິ່ນວ່າໄດ້ເງິນດີກໍ ເພິ່ນວ່າ. ໂອ້ ລະບາດນີ້ລະ ລາວວ່າລ້ຽງໝູນະລ້ຽງຫຼາຍໆໂລດ ລ້ຽງຫຼາຍກໍວຽກສ່ຳເກົ່າ ລ້ຽງໜ້ອຍກໍວຽກສ່ຳເກົ່າ ເພິ່ນວ່າ. ຈະໄດ້ໄປ ລາວກໍໄປເລາະເຕົາຕັດເອົາກົກກ້ວຍນີ້ ເອົານັ້ນເອົານີ້ນີ້ມາເກືອໝູ ປ້າ ບໍ່ເປັນທຳມະດານະທຸກຄົນເນາະ. ເບິ່ງອຸຄຳປູກຕົ້ນຫຍັງຫັ້ນ ນີ້ ເພິ່ນເອົາຕົ້ນອັນນີ້ມາປູກ. ກໍຄັກດີຢູ່ໃດ໋. ລະບົບນ້ຳຢົດຫວາ. ຊ່າງເຮັດເນາະ ດິນນ້ຳຊຸ່ມຕະຫຼອດ. ບໍ່ທຳມະດາເດ້ ອຸຄຳນີ້ກໍໄດ້. ມີຕົ້ນໜຶ່ງຢູ່ຫັ້ນ ອຸດສ່າດຶງມາໃສ່ລະ ບໍ່ໄດ້ຊ້ຳ. ຕົ້ນບັກນາວ ຕັດຕະຫຼອດບ່ອນຫັ້ນ ຂຶ້ນເທົ່າໃດຫຍ້າມັນຂຶ້ນເຕັມ ແລ້ວກໍຕັດມັນ ຕັດມັນຕະຫຼອດ ຕະຫຼອດ ຈົນກາຍເປັນບໍ່ມີຕົ້ນບັກນາວ. ເຫັນບໍ່ ຕົ້ນທີ່ເຮົາບໍ່ໄດ້ດູແລນະ ນ້ຳມັນບໍ່ເຖິງມັນ ແຕ່ເຮົາກໍໃສ່ຝຸ່ນໃສ່ຫຍັງຢູ່ ແຕ່ວ່ານ້ຳບໍ່ເຖິງກັບຕົ້ນທີ່ດູແລ ມີລະບົບນ້ຳ ມີຫຍັງໃສ່ ຕ່າງກັນແບບວ່າຄົນລະເລື່ອງເລີຍເນາະທຸກຄົນ ຄົນລະເລື່ອງເລີຍກໍ. ດຽວຕົວທັນວຽກລະ ຕົວຊິມາຕັດຫຍ້າງາມໆທັງໝົດ ລະກະຊິຈ້າງເຂົາເຈົ້າພ້ອມ ຈ້າງເຂົາເຈົ້າໃນສວນອູ່ນີ້ ພາກັນມາໃສ່ຝຸ່ນ ໄປເອົາຝຸ່ນຂີ້ງົວ ໄປເອົາຝຸ່ນທີ່ເຮົາເຮັດ ຕົວໃສ່ກະຖິ້ມຫັ້ນ ມັນກໍດົນລະ ເອົາມາໃສ່ຈົນໃຫ້ມັນແລ້ວ ແລ້ວໄປ ໃຫ້ມັນໃສ່ຫຼາຍໆໂລດນະ. ດີແທ້ ໃສ່ຕົ້ນລະກະສອບ ຕົ້ນລະກະສອບເດ້. ໂອ້ຍ ຄືຊິຄັກຂະໜາດເນາະ ຂີ້ງົວຫັ້ນນະ ໃສ່ຕົ້ນລະກະສອບເລີຍ ຄືຊິ ຕົ້ນໄມ້ຄືຊິງາມຂະໜາດ. ແລ້ວກໍເອົາຫຍັງມາກັນ ບໍ່ໃຫ້ຫຍ້າ ໄກ່ມັນມາເຄຍ. ອູຄຳສັ່ງໄກ່ແຮງດຽວນີ້ ເພິ່ນວ່າໄກ່ມາເຄຍຕົ້ນບັກນາວເພິ່ນ. ນີ້ ໄກ່ກໍໄດ້ ພໍໄດ້ກິນ ດົນໆກໍພໍໄດ້ຕົ້ມກິນຢູ່. ດຽວນີ້ນີ້ກໍມີຮ້ານເນາະ ມີຂົນສົ່ງ ມີຮ້ານຂາຍເຄື່ອງ ຮ້ານຂາຍເຄື່ອງນີ້ຖືວ່າໂອເຄເລີຍ ລາຍໄດ້ກໍໂອເຄ. ຄັນບໍ່ເຮັດກໍບໍ່ຮູ້ອີ່ຫຼີ ເຫັນບໍ່ລະ? ມັນກໍມີອັນປະສົບຜົນສຳເລັດແດ່. ຮ້ານນີ້ລາຍໄດ້ໂອເຄເລີຍ ມີຮ້ານຂົນສົ່ງນີ້ຍັງບໍ່ທັນໄປໃສເທື່ອ. ໂຕະຫີນນີ້ ຫຼືວ່າເປັນອັນດັບສອງເດ້ທຸລະກິດນະ ທຸລະກິດອັນດັບສອງ ຮອງຈາກອັນນະ ຮ້ານຂາຍເຄື່ອງເດ້. ຄັນຊິທຽບວ່າມີພໍຢູ່ພໍກິນນີ້ ມີພໍຢູ່ພໍກິນ ແຕ່ວ່າບໍ່ລວຍ. ຄັນເຮັດແຕ່ອັນດຽວເດ້ ຄັນເຮັດແຕ່ຮ້ານ ແລ້ວກະເຮັດຢູທູບໄປນຳ ມັນບໍ່ພໍມີເງິນນະທຸກຄົນເນາະ ມັນເຮັດອັນນີ້. ແຕ່ຄັນສົມມຸດວ່າເຮັດຫຼາຍໆຢ່າງ ສົມມຸດເນາະ ອັນນີ້ຄວາມຄິດຕົວເອງເນາະ ຄວາມຄິດໂຕຍກໍຄື ຄັນວ່າສົມມຸດວ່ານະ ເຮັດຂົນສົ່ງ ເຮັດຂົນສົ່ງໄດ້ເງິນ 2 ລ້ານຫາ 3 ລ້ານຊະ ເອົາ ຕໍ່ເດືອນ ເຖິງຊິບໍ່ໄດ້ຫັ້ນນະ ຫຼືວ່າໄດ້ລ້ານໜຶ່ງກໍຢ່າຊີ້ນະ. ແຕ່ວ່າກໍເປັນວຽກທີ່ແບບວ່າເຮົາໄປເພິ່ງຄົນອື່ນລະ ໃຫ້ເຂົາເຈົ້າຫາເງິນມາ ກໍເຮົາກໍໄດ້ນຳຫັ້ນນະ ມີສ່ວນແບ່ງນຳຫັ້ນນະ. ໂຕຍກໍຄິດແນວນີ້ໄປກໍ ໄດ້ຈາກຫັ້ນ 2 ລ້ານ ໄດ້ຈາກອັນນີ້ ເອົາ 7-8 ລ້ານ ຊີ້ກໍເປັນ 10 ລ້ານແລ້ວເດ້. ນີ້ເຫັນບໍ່ ໄດ້ຈາກເຮັດໂຕະເຮັດຕັ່ງອີກ ໄດ້ເດືອນໜຶ່ງກໍ 5-6 ລ້ານຊີ້ນະ ມັນກໍເກືອບ 20 ລ້ານລະຊີ້ນະ. ເຮັດໂຕະເຮັດຕັ່ງແດ່ ເຮັດຮ້ານແດ່ ເຮັດອັນນັ້ນແດ່ ຮ້ານເຄື່ອງແດ່ ດົນບໍ່ດົນກໍມີໄດ້ເກັບໝາກນາວຂາຍແດ່ຊີ້ນະ. ປາໂທ້ ທຸກຄົນຄິດເບິ່ງ ບໍ່ລວຍມັນກະພໍມີເງິນເນາະ. ບໍ່ລວຍ ບໍ່ລວຍຊິໄປໃສນີ້ ບໍ່ແມ່ນເນາະທຸກຄົນ. ເຖິງບໍ່ລວຍກໍພໍມີເງິນເນາະທຸກຄົນເນາະ. ເຮົາກະເກັບຫອມລອມລິບ ແລ້ວກະສົມມຸດວ່າໃຊ້ໜີ້ຄ່າລົດແລ້ວ ຄ່າທະນາຄານ ຄ່າໜີ້ແມ່ແລ້ວ ກະຖືວ່າມັນກະໂອເຄເດ້ເນາະ ຊີວິດເນາະ. ນີ້ ຄັນວາງແຜນເປັນໄປໄດ້ເນາະ ຄັນມີເງິນນີ້ ຢາກເຮັດຖົມດິນໃຫ້ມັນແລ້ວ ເຮັດທໍ່ເຮັດຫຍັງ ລະບົບທໍ່ໃຫ້ມັນແລ້ວ ແລ້ວໄປ ຖົມດິນຈົນເໝິດເນາະທຸກຄົນເນາະ. ຖົມດິນຈົນແລ້ວໄປ ແລ້ວກະຊິມີທາງລົງນີ້ສະດວກສະບາຍ ຢູ່ພຸ້ນກະບໍ່ຕ້ອງໄປທ່ຽວເຮືອນເຂົາກະໄດ້ຫັ້ນນະ. ມີອັນນີ້ຢູ່ນີ້ ແຕ່ວ່າກຳແພງກະຈະຢູ່ແຕ່ບັກໃນໆພີ້ນະ. ປາດຕິໂທ້ ບໍ່ທຳມະດາເນາະ. ຮ້ານເຮົານີ້ຖືວ່າຢູ່ນອກກຳແພງກໍ ຢູ່ໃນນອກ ຢູ່ໃນເຂດນອກທີ່ແບບວ່ານອກທາງເນາະ ແຕ່ວ່າກະປຸກໆສ້າງໄປກ່ອນ. ຕອນນີ້ນີ້ກະເຮັດມາໄດ້ກະໜ້າຈະເກືອບປີແລ້ວເບາະ ຮ້ານກະໄດ້ ກະພໍໄດ້ຂາຍເຄື່ອງຂາຍຂອງເນາະທຸກຄົນເນາະ. ເປົ້າໝາຍກະຄືເຮັດອັນນີ້ເນາະປີນີ້ ແຕ່ບໍ່ຮູ້ຊິເປັນໄປໄດ້ບໍ່ ແຕ່ວ່າກະຢາກໃຫ້ມັນເປັນໄປໄດ້ເນາະ. ໃສ່ແທ່ງໃສ່ຫຍັງ ຊື້ແທ່ງຫຍັງມາໃສ່ດີໆ ແລ້ວກະຄົບເຊັດແລ້ວເນາະ. ເຮັດສ່ຳທີ່ເຮັດໄດ້ກ່ອນບາດນີ້. ເອົາເທື່ອເລັກເອົາເທື່ອໜ້ອຍໄປ ໄປວາງຫຼາຍບາດດຽວນີ້ອັນຕະລາຍນະທຸກຄົນເນາະ. ສວນເຮົາກະເລີ່ມງາມກໍ ນີ້ ໄດ້ເກັບຜັກເກັບຫຍັງນີ້ໄປເຮັດໄປຂາຍຢູ່ບຸນກິນຈຽງເນາະທຸກຄົນເນາະ. ເອົາໄປຂາຍ ເອົາໄປຂາຍ ເອົາໄປຂາຍໄປ ຫຼາຍຢູ່ ເຫັນບໍ່? ຜັກກໍໄດ້ ຜັກສະຫຼັດ ມີຜັກຫອມລາບ ມີຜັກຫອມບົວ ຫອມແປ້ນ ຫອມໄທ ຜັກຫຼາຍຢ່າງຫຼາຍແນວເລີຍເນາະ. ໝາກແຕງນີ້ກໍເລີ່ມຊິໄດ້ເກັບໄປໄດ້ນີ້ ເຫັນອອກດອກຢູ່ ແຕ່ວ່າບໍ່ງາມທຸກຄົນ. ໝາກແຕງເທົ່າທີ່ເຮັດມາກໍຄືເຮັດຢູ່ທາງຫຼັງພຸ້ນແຫຼະ ງາມທີ່ສຸດເລີຍຕັ້ງແຕ່ເຮັດມາ. ໂຕຫາກໍເຫັນຫັ້ນແຫຼະ ງາມທີ່ສຸດເທົ່າທີ່ເຮັດມາໄດ້ເລີຍ. ມາສວນກໍໄດ້ ເຫັນບໍ່? ຕົ້ນນ້ອຍໆໜຶ່ງກໍອອກໝາກ ມັນບໍ່ງາມນະ ງົງຢູ່ເປັນຫຍັງມັນຄືບໍ່ງາມ ທັງໆທີ່ເຮົາກໍເຮັດເຕັມທີ່ລະ. ບໍ່ຄືເບ້ຍທີ່ຢູ່ອັນພຸ້ນ ເຫັນບໍ່? ຕົ້ນນີ້ບັກກຳໄງ ໝາກນີ້ບັກກະໃຫຍ່ລະ. ເປັນນຳຂ້າງມັນບໍ່ເນາະ? ເປັນນຳຂ້າງມັນບໍ່? ເຮົາໃສ່ຂ້າງອັນນັ້ນໃສ່ບັກກຳງາມ ງາມແທ້ງາມວ່າ. ເອົາ ທຸກຄົນ ເປັນຈັ່ງໃດກໍຝາກທຸກຄົນເປັນກຳລັງໃຈໃຫ້ແດ່ເດີ. ສຳລັບຄລິບນີ້ ໂຕຍກໍຊິຂໍຕົວລາທຸກຄົນໄປກ່ອນເນາະ. ແຜນການຊຸດນີ້ນີ້ກະນີ້ແຫຼະເນາະ ປູ່ຄຳກໍປ່ວຍ. ທຸກຄົນ ໄປເຈີກັນຄລິບໜ້າເດີທຸກຄົນ. ບາຍບາຍ ສະບາຍດີ.